ທຸກຄົນ ດຽວເຮົາມາລົມກັນໃນຫົວຂໍ້ທີ່ວ່າ ຖ້າເຮົາມີເງິນເລີຍເດ ຖ້າເຮົາມີຫຍັງເລີຍເດ ເຮົາຊິເລີ່ມຈັ່ງໃດ? ຈົ່ມວ່າ ເອີຍ ເຮົາບໍ່ມີທຶນ ເຮົາບໍ່ມີຮູ້ຈັກຄົນຫຼາຍເນາະ ເຮົາບໍ່ມີຄອນເນັກຊັນ ຫຼືວ່າເຮົາເຮັດວຽກເບິດມື້ ບໍ່ຄ່ອຍມີເວລາເນາະ ແຕ່ຢຸດກ່ອນເນາະ ດຽວກ່ອນເນາະ ເຮົາມີສິ່ງທີ່ເຮົາຈະເຮັດໄດ້ຢູ່ເນາະ ເຮົາກໍເລີ່ມຈາກສິ່ງເລັກໆນ້ອຍໆທີ່ເຮົາເຮັດ ອາດຈະປົກກະຕິເຮົາມີເວລາຫຼິ້ນຕິກຕັອກ 30 ນາທີເນາະ ເອົາ 50% ໄປຫາຄວາມຮູ້ຕື່ມເນາະ ວ່າ ເອີຍ ບິດຄອຍມັນເຮັດວຽກຈັ່ງໃດເນາະ ຫຼືຖ້າວ່າເຮົາບໍ່ມີເລີຍເນາະ ເຮົາກໍສັງເກດເບິ່ງວ່າສິ່ງທີ່ເຮົາເກັບອອມມັນເສື່ອມມູນຄ່າບໍ່? ຖ້າສິ່ງໃດທີ່ເຮົາເກັບອອມແລ້ວມັນເສື່ອມມູນຄ່າ ເຮົາກໍຢຸດເລີຍ ຫາເກັບອອມໃນສິ່ງທີ່ມັນຮັກສາມູນຄ່າເຮົາໄດ້ເນາະ ອາດຈະບໍ່ແມ່ນບິດຄອຍຢ່າງດຽວກໍມີເນາະ ອາດຈະມີອັນອື່ນເນາະ ກໍລອງສັງເກດເບິ່ງ ແລ້ວກໍຫັນໄປເກັບໃນສິ່ງທີ່ມັນ ຄົນສາມາດພິມເພີ່ມໄດ້ ຕົວຢ່າງວ່າບິດຄອຍຈັ່ງຊີ້ ແລ້ວກະການທີ່ເຮົາຈະເລີ່ມຕົ້ນອອມ ຫຼືວ່າຮູ້ຈັກບິດຄອຍນີ້ ເຮົາກໍເລີ່ມຈາກ ຄວາມຈິງການທີ່ຈະຊື້ ການທີ່ຈະເກັບອອມບິດຄອຍເນາະ ມັນບໍ່ໄດ້ໃຊ້ຈຳນວນ ເລີ່ມຕົ້ນບໍ່ໄດ້ໃຊ້ຈຳນວນເງິນທີ່ຫຼາຍເລີຍກໍໄດ້ເນາະ ຕົວຢ່າງວ່າເຮົາຊື້ກາເຟຈອກໜຶ່ງເນາະ 40-50 ພັນກີບ ຖ້າເຮົາເອົາປ່ຽນເປັນຈຳນວນບິດຄອຍ ຫຼືວ່າຊາໂຕຊິຫັ້ນ ກໍອາດຈະໄດ້ຕັ້ງ 2-3 ພັນຊາໂຕຊິເນາະ ຄືຫຼາຍແຮງເນາະ ແລ້ວກະເຮົາກໍຊິ ຖ້າເຮົາບໍ່ມີອີ່ຫຼີເນາະ ເຮົາກະອາດຈະຫາຄວາມຮູ້ກ່ຽວກັບມັນກ່ອນເນາະ ເຊັ່ນວ່າຟັງ ຫຼືວ່າເບິ່ງວິດີໂອ ແລ້ວກະເພື່ອເຮົາຊິໄດ້ເຂົ້າໃຈຫຼາຍຂຶ້ນເນາະ ແລ້ວກະຖ້າເຮົາມີຄວາມຮູ້ແລ້ວ ບໍ່ມີໃຜຊິວ່າຍາດຄວາມຮູ້ເຮົາໄປວ່າຊັ້ນຊະ ອັນນີ້ກໍຄືເປັນອີກຢ່າງໜຶ່ງທີ່ເຮົາຄວນຈະເລີ່ມຕົ້ນໄດ້ແຫຼະເນາະ ແຕ່ລະຄົນ ຖ້າວ່າໃຜຍັງບໍ່ທັນມີຄວາມເຂົ້າໃຈເລີຍ ກໍລອງເປີດໃຈ ແລ້ວກໍລອງສຶກສາເບິ່ງເນາະ ຢ່າງໜ້ອຍເຮົາມີເວລາຫາເງິນເຮັດວຽກເບິດຊີວິດເນາະ ການທີ່ຈະຊອກເວລາມາແບ່ງໃນການຮັກສາມູນຄ່າທີ່ເຮົາ ນ້ຳພັກນ້ຳແຮງທີ່ເຮົາເຮັດວຽກມານັ້ນໄດ້ ໃຫ້ມັນຢູ່ກັບເຮົາຈົນໄປໃຊ້ໃນອະນາຄົດ ເຮົາກໍຄວນຈະເຮັດເນາະ ແລ້ວກະສຸດທ້າຍແຫຼະ ຖ້າວ່າເຮົາມີຫຍັງເລີຍ ມັນກະບໍ່ໄດ້ແຍ່ສະເໝີໄປເນາະ ເຮົາກໍຍັງຫາຄວາມຮູ້ໃຫ້ຕົວເຮົາເອງກ່ອນເນາະ ເລີ່ມຈາກວ່າມັນເຮັດວຽກຈັ່ງໃດເນາະ ເຮົາຊິເກັບໄດ້ຈັ່ງໃດເນາະ ແລ້ວກະເພື່ອທີ່ເຮົາຈະມີຄວາມຮູ້ ເມື່ອເຮົາມີເງິນ ເຮົາກໍຄ່ອຍສະສົມໄປ ເຮົາກໍຊິຮູ້ວິທີເກັບບິດຄອຍໄດ້ດີຂຶ້ນ.